ເອົາເນາະ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍມາກິນສົ້ມກັນຕໍ່ ໝາກມ່ວງພີ່ນ້ອງ. ໝາກມ່ວງນີ້ກຳລັງພໍດີກິນຢູ່ເນາະ. ສຸກສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ, ມື້ນີ້ເຮົາກຳລັງອອກນາເນາະ ອອກໄປຫາກົດມັນ. ອັນນີ້ເຮົາກຳລັງມາຕັກນ້ຳພີ່ນ້ອງ ຕັກນ້ຳກິນເນາະ, ນ້ຳກໍຢູ່ໃນໜອງນ້ອຍໆນີ້ລະ. ອາກາດມື້ນີ້ກໍຖືວ່າຈະບົດກັນແດ່ເນາະພໍ່ແມ່ພີ່ນ້ອງ, ໄປເບິ່ງກັນເລີຍບັດນີ້. ອັນນີ້ ນີ້ກໍເຮົາມາຕັກນ້ຳພີ່ນ້ອງເນາະ, ຕັກນ້ຳບ່ອນນີ້ ໜອງສະນີ້ ເຫັນບໍ່? ນ້ຳໃສພີ່ນ້ອງ ໃສ. ແລ້ວເຮົາກໍພາກັນກຽມອອກໄຮ່ອອກນາ, ນ້ຳເຮົາກໍຕັກຢູ່ນີ້ ນາເຮົາກໍໄກເຕີບພີ່ນ້ອງ ປະມານຢູ່ 3-4 ກິໂລພຸ້ນລະ. ນີ້ ອັນນີ້ຕຸກນ້ຳ ຂອງຢູ່ຂອງກິນໄດ້ກຽມກັນຂຶ້ນ. ອັນນີ້ກັບລົດໄຖເນາະ ເຮົາໄດ້ໃຊ້ລົດໄຖພີ່ນ້ອງ. ເອົາໄປເບິ່ງກັນເລີຍບັດນີ້ ໄປພີ່ນ້ອງ ໄປກົດມັນຊ່ອຍກັນແລ້ວ. ເອົາ ສະບາຍດີ ມື້ນີ້ເຮົາຮອດສວນກັນແລ້ວພີ່ນ້ອງເນາະ, ຮອດສວນກັນແລ້ວ ເຮົາກຽມສຽມ ກຽມຈົກ ອອກໄປຫາຂຸດ ເອົາໄປ ເບິ່ງແລ້ວບໍ່ໄດ້ຂຸດພີ່ນ້ອງ, ດົນເຕີບເຮົາ ຜູ້ອື່ນເຂົາຂຸດແລ້ວຫັ້ນແຫຼະ ເຫຼືອແຕ່ຍັງເຮົາ ສວນເຂົາບໍ່ກວ້າງປານໃດນີ້ ມີແຕ່ຫຍ້າ ມີແຕ່ຫຍ້າພີ່ນ້ອງ. ມາໝົດຄອບຄົວ ທັງລູກທັງເຕົ້າ ມື້ນີ້ມາຊ່ວຍກັນເນາະ. ເອົາ ບາດນີ້ໄປລຸຍກັນເລີຍ. ບາດນີ້ເຮົາມາຮອດສວນແລ້ວເນາະພີ່ນ້ອງ. ເຮົາກະກ່ອນອື່ນໝົດ ເຮົາກະຊິໄປເຮັດນ້ຳສຽມກ່ອນພີ່ນ້ອງ, ເພາະວ່າເຫິງແລ້ວເຮົາບໍ່ໄດ້ໃຊ້ງານ ສຽມກະບໍ່ມີນ້ຳ ຊື້ໃໝ່ມື້ເຊົ້ານີ້ ໂລໜຶ່ງ 7000 ກີບເດ້ນີ້. ແລ້ວກະຈົກ ຈົກເຮົາກະເລີງໝົດລະ ເຮົາກະຊິເຮັດນ້ຳໃໝ່ ເຮັດນ້ຳໃໝ່ກ່ອນພີ່ນ້ອງ. ໃຫ້ລູກສາວຂຸດຖ່າ ໃຫ້ເຂົາຂຸດຖ່າ ໃຫ້ເຮົາເຮັດນ້ຳສຽມ ນ້ຳສຽມນ້ຳຈົກ. ເຮົາເຮັດນ້ຳສຽມນ້ຳຈົກພີ່ນ້ອງ ມັນກໍບໍ່ຢາກເປັນປີນີ້ພີ່ນ້ອງເອີຍ. ເບິ່ງນີ້ ມີແຕ່ຫຍ້າ ເຮົາວ່າຊິໄຖດອກ ບໍ່ໄດ້ໄຖຊ້ຳພີ່ນ້ອງ ເງິນໝົດກ່ອນ ເງິນໝົດກ່ອນ ໃຊ້ເປັນໂພດພີ່ນ້ອງ ໃຊ້ເງິນເປັນໂພດ ກໍເລີຍບໍ່ໄດ້ໄຖ ກໍເລີຍມາປູກເປັນທຳມະຊາດ. ກະຢ່າມັນເນາະພີ່ນ້ອງເນາະ ປີນີ້ແກ້ມືໃໝ່ ໄດ້ສ່ຳໃດກໍເອົາ. ເຮັດນ້ຳສຽມກັນແລ້ວພີ່ນ້ອງ ລົມກະແຮງໆ. ເອົາ ບັດເຮົາມາຂຸດລອງເບິ່ງ ບັດນີ້ມັນຊິເປັນຫົວກັນບໍ່? ເຮົາມາຂຸດລະຄັ້ງໜຶ່ງພີ່ນ້ອງເອີຍ ເຮົາມາຂຸດລະຄັ້ງໜຶ່ງ ຫົວມັນຍັງອ່ອນຢູ່ພີ່ນ້ອງ ເພາະເຮົາປູກຊ່ວງເດືອນ 4 ເນາະ. ອັນນີ້ກໍເຮົາມາລອງ ເຮົາກໍຫຼັງຈາກເຫັນມັນອ່ອນ ເຮົາກໍປະໄວ້ປະມານຢູ່ 2 ເດືອນ ເຮົາກໍຊິມາຂຸດລອງເບິ່ງອີກເທື່ອ ຖືວ່າມັນຊິອ່ອນຫຼືແກ່ກໍແມ່ນໄດ້ກົນພີ່ນ້ອງ ເພາະວ່າໝູ່ແລ້ວກັນໝົດແຫຼະ ຍັງແຕ່ເຮົາ ເຮົາກໍເລີຍຈັ່ງໃດກໍຕ້ອງໄດ້ຂຸດ ເຮົາຂຸດກໍລອງເບິ່ງ ເຮົາໄດ້ຂຸດເອົາໄປນີ້ພີ່ນ້ອງ ເພາະວ່າເຮົາບໍ່ໄດ້ໄຖຮ່ອງ ຄັນເຮົາໄຖຮ່ອງເຮົາຊິໂຍກຂຶ້ນເລີຍເນາະ ຕອນນີ້ເຮົາໂຍກບໍ່ໄດ້ ແອວຫັກໂລດນີ້ ຖ້າເຮົາໂຍກແອວຫັກໂລດພີ່ນ້ອງ. ຊຳຕໍໄມ້ເດ້ ແໜ້ນ ເພາະເຮົາປູກແບບທຳມະຊາດ ເຮົາຝັງໃສ່ດິນເລີຍເນາະ. ຫຼັງຈາກເຮົາຂຸດກັນມາແລ້ວຈົນຊິທ່ຽງພີ່ນ້ອງ ເຮົາກໍໄດ້ມັນຊ່ຳນີ້ນີ້ ມັນແຂງພີ່ນ້ອງ ແຂງແທ້ແຂງວ່າພີ່ນ້ອງ ເຮົາບໍ່ໄດ້ໄຖລ່ອງເດ້ ເຮົາຊິເອົາແບບໂຈ້ເອົາກໍບໍ່ໄດ້ເນາະ ມີແຕ່ເຮົາແບບຂຸດເອົາຢ່າງດຽວ ດິນແຂງ ຄືປີໜ້າເຮັດສູດໃໝ່ພີ່ນ້ອງ ໄຖລ່ອງບໍ່ໄຫວ ຂຸດແຕ່ເຊົ້າມາ ເຮົາໄດ້ຊ່ຳນີ້ສອງກອງນີ້ ໄດ້ບໍ່ສອບໜຶ່ງ ເມື່ອຍ ເມື່ອຍພີ່ນ້ອງ ເມື່ອຍ ຂຸດຍັງບໍ່ເຄິ່ງຢູ່ເດ້ນີ້ ສວນກໍບໍ່ກວ້າງ ແຕ່ວ່າຍັງບໍ່ເຄິ່ງ. ເມື່ອຍແທ້ ໄດ້ຊ່ຳນີ້ ບໍ່ຫຼາຍປານໃດ ຂຸດແບບຂຸດກົບຂຸດຂຽດ ແພງ. ເນາະ ຫຼັງຈາກທ່ຽງແລ້ວ ເຮົາກໍຊິໄດ້ເຮັດກິນເນາະ ບັດນີ້ເຮັດກິນເພີ່ມ ຕຳໝາກແຕງພີ່ນ້ອງ ເຮົາກໍໄດ້ຕຳໝາກແຕງເນາະ ອັນນີ້ເຮົາກຽມຕຳໝາກແຕງກັນເລີຍ ອັນກິນຂອງເຮົາກໍມາແຕ່ເຮືອນກໍຄືມີປີ້ງໝູ ປີ້ງໝູເນາະ ນີ້ມີປີ້ງໝູກໍບໍ່ຫຼາຍ ມາໃຫ້ລູກເຕົ້າເຂົາກິນເນາະ ແລ້ວກໍມີໂຕນີ້ກໍກ້ອຍໜັງ ກ້ອຍໜັງງົວ ເຮົາກໍກ້ອຍກັນມາແຕ່ເຮືອນເນາະ ໃຫ້ພີ່ນ້ອງໄປເບິ່ງ ກ້ອຍໜັງງົວ ກ້ອຍກັນມາແຕ່ເຮືອນແລ້ວພີ່ນ້ອງ ກໍບໍ່ຫຼາຍ ເລັກໆນ້ອຍໆເນາະ ພໍໄດ້ແທະເຕີມໃສ່ກັນ ກ້ອຍໜັງງົວ ນີ້ເຮົາກໍມາຕຳໝາກແຕງເພີ່ມໃສ່ອີກ ອາຫານທ່ຽງ ລູກສາວກັບເມຍກໍໄປເອົາໝາກມ່ວງ ຊິມກິນສົ້ມພີ່ນ້ອງ ໝາກມ່ວງກຳລັງໝາກ ມັນກຳລັງແບບ ກຳລັງໝາກນ້ອຍໆ ພໍດີກິນເນາະ ກ້ອຍປາແດກ ເອົາ ຕຳໝາກແຕງກັນເລີຍ ໝາກແຕງ ໝາກແຕງ ໝາກແຕງນ້ອຍໆເນາະ ເອົາໃສ່ຫຼາຍໝາກ ໃສ່ຫຼາຍໝາກຕຳໃສ່ກັນ. າະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍມາກິນສົ້ມກັນຕໍ່. ໝາກມ່ວງພີ່ນ້ອງ ໝາກມ່ວງນີ້ກຳລັງພໍດີກິນຢູ່ເນາະ. ອ່ະ ມາເບິ່ງນຳກັນ ແຊບບໍ່ພີ່ນ້ອງ ມາເດີ. ເອົາໝາກມ່ວງຕົວນ້ອຍພໍດີ. ພໍດີຄົບຕົວນີ້ ນີ້ພີ່ນ້ອງ ແຈ່ວປາແດກ. ໂອ້ຍ ເອົານຳ. ເນາະ ເຮົາກໍໄດ້ຂຸດມັນກັນໝົດມື້ກັນແລ້ວພີ່ນ້ອງ. ເຮົາຈະໄດ້ກັບບ້ານບັດນີ້ເນາະ ເຮົາຈະໄດ້ຂົນມັນນີ້ຂຶ້ນໃສ່ລົດເນາະ. ໄດ້ກໍບໍ່ຫຼາຍປານໃດພີ່ນ້ອງ ຕີນໄກ່. ເອົາ ພົບກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ສະບາຍດີ ຂໍຂອບໃຈຫຼາຍໆ.